ສະບາຍດີ ມື້ນີ້ກັບໝູ່ກັບຄູ່ຢູ່ຫ້ອງການມາກິນ ປີ້ງໄສ້ໝູ ນີ້ຫົວໜ້າວັນທະນາ ນີ້ມາໄດ້ເງິນເດືອນ ໄດ້ຮັບເງິນເດືອນ ແລ້ວກໍພາກັນມາກິນ ແຕ່ວ່າລົດຊາດຊິເປັນແນວໃດ ວ່າປີ້ງຫຍັງ ບາງຄົນຈະບໍ່ຮູ້ ແຕ່ວ່າປີ້ງໄສ້ໝູເດີ. ຂ້າພະເຈົ້າຈະລອງຊີມເບິ່ງວ່າລົດຊາດເປັນແນວໃດ ແມ່ນລົດຊາດເດ້. ໂອ້ ຍາກ. ສຸດຍອດ ສຸດຍອດ. ມາຊີມນຳກ້ອນໄດ້ຫວາ? ເອົາກ້ອນໃສ່ແລ້ວກໍຕຸບເລີຍນະ. ມາຊີມນຳກ້ອນກ່ອນເນາະ. ນຳກ້ອນນີ້ຄືຈະເຢັນດີເວີຍເນາະ. ເອີ ເນາະ ຈານໃສ່ເນາະ. ເລືອກເອົາກ້ອນເຢັນໆນະ. ເອີ ເອົາກ້ອນເຢັນໆໃຫ້ລາວເດີ. ເອົາ ເລືອກກ້ອນເຢັນ. ຄົນລະກ້ອນເດີ. ຄົນລະກ້ອນພໍລະ. ກິນແບບນີ້ແຫຼະ ຕາມພາສາຄົນ ທຸກຄົນຍາກ. ເລາະກິນນຳຮ້ານນັ້ນແຫຼະ. ຄັນທຸກຄົນຍາກເລາະກິນນຳຮ້ານເດີ. ຍົກ ເອົາ ເອົາ ເບິ່ງກ້ອງນີ້ເດີ. ເອີ ເບິ່ງນີ້ເດີ ຈ້ອງນີ້ນະ. ໂອ້ ຄັກໆຫຼາຍ ເອົາ. ຊີມດຽວ. ຊິມແລ້ວຫວາ? ໂອ້ ມານັ່ງຫຼິ້ນກັນກັນນີ້. ເອົາຈອກກັນໄໝ? ມາ ມາຈອກກັນໄໝ? ມາ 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 ພີ່ມາ. ເອີຍ ມາພີ່ ມາ ມາຈອກກັນໄໝ? ລົດຊາດເປັນແນວໃດ? ໃສ່ກັນໄມ້ດີດປາກເນາະ. ເດີນຕາມທີ່ນະ. ເປັນແນວໃດ? ແຊບຢູ່ຫວາ? ຄັກໆ ຄັກຫຼາຍ. ເພິ່ນເບິ່ງອັນນະ ຜູ້ບ່າວ ເຄີຍໝູ່ພຸ້ນ ເຄີຍໝູ່ພຸ້ນ ຮູ້ສຶກວ່າແຊບ. ໃສ່ຫຍັງ ແຊລມອນນະ. ປ້າ ມື້ນັ້ນບຸນເກີເດ້ ມັນວ່າເຮົາເມືອເນາະ ເຮົາຍັງໂທ ໂທ ເຈົ້າລົມ ມັນວ່າ ອັນນັ້ນໃສ່ບໍ່ມາ ຊິມາຫຍັງໄດ້ ບໍ່ແມ່ນບຸນບ້ານລາວ. ໂອ້ ເຈົ້າກໍໂພ ບໍ່ແມ່ນກໍຊວນລາວມາເດ້. ໂອ້ ໄອ້ວັນໄຊໃຊ່ປະ? ໄອ້ວັນໄຊຕິ ວັນໄຊ. ອັນນັ້ນຊິໂທໃຫ້ເຈົ້າລົມ. ເອີ ອັນ ສຸດໃຈໂທເອົາເບີນຳຂ້ອຍບໍ? ມື້ນັ້ນເຂົາກໍໂທ ໂອເຄ ກິນທ່ຽວກັບກີຕາໄຊຍະວົງ. ຕັ້ງກ້ອງແມ່ ເດີ ໃສ່.